ແຈກສູດແກງອ່ອມໝູ ຫຼືວ່າເອາະໝູໃສ່ເຂົ້າເບືອ ໃສ່ຜັກສ່ຽວທຸກຄົນ. ທຸກຄົນຮູ້ຈັກຜັກສ່ຽວບໍ່? ຜັກພື້ນໆ ບ້ານໆ ທີ່ຫາກິນຍາກຢູ່ໃດ໋ ແຕ່ລົດຊາດນີ້ແຊບໆ ເນາະ. ມາ ຊິພາມາເຮັດກັນເລີຍ. ເບິ່ງຄລິບນີ້ຈົບເຮັດເປັນເລີຍເດີທຸກຄົນເດີ. ບອກເລີຍວ່າສູດນີ້ຖືວ່າເປັນສູດເດັດ ກິນໄດ້ ຜູ້ໃຫຍ່ກິນໄດ້ ເດັກນ້ອຍກິນດີທຸກຄົນ. ເຮັດຂາຍກໍໄດ້ ເຮັດສ້າງອາຊີບໄດ້ເລີຍ. ສູດນີ້ເດັດແທ້. ກ່ອນອື່ນກໍມາກຽມຊີ້ນໝູທຸກຄົນ. ຊອຍຊີ້ນໝູ ເອົາບໍ່ຕ້ອງເປັນຕ່ອນໃຫຍ່ເດີທຸກຄົນເດີ. ຖ້າເປັນຕ່ອນໂຄໂລນເຄເລນແບບໃຫຍ່ໆ ເລີຍ ມັນຈະເຮັດໃຫ້ເຮົາກິນຍາກເນາະ. ໂຕນີ້ເປັນຊີ້ນລ້ວນ ຈະບໍ່ມີດູກທຸກຄົນ. ຖ້າໃຜມັກດູກ ຕ້ອງເປັນຕ່ອນໃຫຍ່ໆ ແບບນັ້ນແຫຼະເນາະ. ກໍມາລວນທຸກຄົນ ລວນ ຫຼືເອີ້ນວ່າຂົ້ວໂດຍທີ່ບໍ່ຕ້ອງໃສ່ນ້ຳມັນ ແຕ່ວ່າຈະໃສ່ອັນ ທ່ຽວຢອດນ້ຳເນາະ ທ່ຽວຕື່ມນ້ຳໄປແທນ. ເຮົາຈະຂົ້ວໃສ່ ທຳອິດລວນກ່ອນເນາະ ລວນໃຫ້ມັນແຂງໂຕ ແລ້ວກະເອົານ້ຳໃສ່ ເອົານ້ຳໃສ່ ແລ້ວກະເອົານ້ຳປາໃສ່ທຸກຄົນ. ງ່າຍໆ ກໍຄືຂົ້ວໃສ່ນ້ຳປາເນາະ ຂົ້ວເນາະ ບ້ານເຮົາກໍເອີ້ນຂົ້ວຫັ້ນແຫຼະ. ບໍ່ຕ້ອງໃສ່ນ້ຳມັນເດີ ຫ້າມໃສ່ນ້ຳມັນເດັດຂາດທຸກຄົນ. ໄປລວນໃຫ້ມັນແຂງໂຕຫັ້ນນະ ກໍບໍ່ເຖິງກັບໄໝ້ເນາະ ແຕ່ວ່າໃຫ້ມັນແຂງໂຕເຊັດໂຕ ໂດຍທີ່ບໍ່ອາໄສນ້ຳມັນມັນຊະ ອາໄສແຕ່ຄວາມຮ້ອນຂອງໝໍ້ ແລ້ວກະນ້ຳເນາະ ແລ້ວກະນ້ຳປາ ແລ້ວກະມາຕຳເຄື່ອງທຸກຄົນ. ມີເຂົ້າເບືອ ແລ້ວກະຫົວສີໄຄ ເຂົ້າເບືອ ຫຼືວ່າຕະໄຄນັ້ນເອງເນາະທຸກຄົນເນາະ. ຕຳນີ້ກໍຕຳໝຸ່ນໆ ເລີຍເດີທຸກຄົນເດີ ຖ້າບໍ່ໝຸ່ນບໍ່ແຫຼກດີ ມັນຈະເປັນເມັດຄືເມັດເຂົ້າໜຽວເຮົາຢູ່ໃດ໋ ມັນຈະບໍ່ໜ້າແຊບປານໃດເນາະ. ອັນນີ້ກໍຈະເນັ້ນແບບໜຽວໆ ຂຸ້ນໆ ເນາະ ສຳລັບເຂົ້າເບືອ. ຂັ້ນຕອນນີ້ເຮົາບໍ່ຕ້ອງເອົາເຜັດໃສ່ເທື່ອເດີເນາະ ຖ້າຄົນທີ່ບໍ່ມັກກິນເຜັດ ແຕ່ວ່າຖ້າຄົນທີ່ມັກກິນເຜັດແມ່ນເອົາໃສ່ເລີຍກໍໄດ້ ແລ້ວກໍໄປຕົບແຕ່ງໜ້າອີກຕື່ມເທື່ອໜຶ່ງ. ແຕ່ວ່າໂຕນີ້ເຮົາຈະບໍ່ກິນເຜັດ ເຮົາເລີຍບໍ່ໃສ່ໝາກເຜັດທຸກຄົນ. ເມື່ອແລ້ວແລ້ວເນາະ ລວນນ້ຳແລ້ວແລ້ວ ສຸກແລ້ວນີ້ນະ ເຮົາກໍຈະມາຕື່ມນ້ຳທຸກຄົນ. ນ້ຳໂຕນີ້ຈະເປັນນ້ຳທີ່ແທ້ເນາະ ເປັນນ້ຳທີ່ເອົາໃສ່ນ້ຳສ່ຳນີ້ແຫຼະພໍດີແລ້ວ ສຳລັບແກງອ່ອມເຮົາ ຫຼືເອາະເຮົາຫັ້ນນະ. ສະຫຼຸບຕື່ມນ້ຳສອງເທື່ອເດີທຸກຄົນ. ກໍເອົາເຄື່ອງທີ່ນານສຸກລົງໄປກ່ອນ ຄືໝາກເຂືອ ເຫັດສະໜຸ່ນ ໝາກແຂ້ງເນາະ ຄືໝາກເຂືອພວງຫັ້ນແຫຼະເນາະ ເຫັດຫູໜູ ໝາກເຂືອ ປະມານນີ້ເນາະ. ອັນທີ່ນານສຸກຫັ້ນນະ ເຮົາຈະເອົາລົງກ່ອນເນາະ. ໃສ່ຝາໝໍ້ປິດກໍໄດ້ເດີເນາະ ຖ້າໃຜຢາກໃຫ້ມັນສຸກໄວຂຶ້ນ. ແຕ່ວ່າຖ້າເຮັດກິນບໍ່ໃສ່ຝາໝໍ້ປິດນີ້ ກໍຖືວ່າ ອັນ ລົດຊາດອາຫານມັນຈະດີກວ່າຫັ້ນນະເນາະ ລົດໂຊດຽມກວ່າວ່າຊັ້ນຊະ. ຊາໄປຟັງເພິ່ນມາຕາມນີ້ ແລ້ວກໍປຸງດ້ວຍແປ້ງນົວທຸກຄົນ. ແລ້ວກໍຂໍຢ້ຳກັບຄືນໄປຕອນລວນຊີ້ນກ່ອນເນາະ. ລວນຊີ້ນນີ້ຖ້າໃຫ້ກິນປາແດກເນາະ ກໍໃສ່ປາແດກກໍໄດ້ເນາະ ຖ້າໃຫ້ບໍ່ກິນປາແດກກໍບໍ່ໃສ່ປາແດກ ແຕ່ວ່າໃສ່ນ້ຳປາ ແລ້ວກະປາແດກນີ້ຈະໂອເຄ ໃສ່ຢ່າງລະໜ້ອຍກໍໄດ້ເນາະ. ຂັ້ນຕອນນີ້ເຮົາກໍຈະໃສ່ເຂົ້າເບືອລົງໄປ ເຂົ້າເບືອ ຫຼືວ່າເຄື່ອງທີ່ເຮົາຕຳນັ້ນເອງທຸກຄົນ. ເພື່ອຫຍັງ? ເພື່ອຄວາມຕົວ ຄວາມໜຽວເນາະ ມັນຈະເຂັ້ມຂຸ້ນເດ້. ຖ້າວ່າເອາະບໍ່ມີອັນເຂົ້າເບືອນີ້ ມັນຈະຂາດຄວາມເຂັ້ມຂຸ້ນໄປຫັ້ນນະ ມັນຈະບໍ່ຕົວໆ ຈະຕົວໆ ເວລາຈ້ຳກັບເຂົ້າໜຽວມັນຈະນົວຄັກເດ້ທຸກຄົນ. ແລະສຳລັບໃຜທີ່ມັກນ້ຳຫຼາຍກະໃສ່ນ້ຳຫຼາຍໄດ້ເດ້ເນາະ ແຕ່ວ່າຕ້ອງໄດ້ຕື່ມຄວາມເຂັ້ມຂຸ້ນຂອງເຂົ້າເບືອເຂົ້າໄປ. ໃຜມັກນ້ຳໜ້ອຍກະໃສ່ປະມານນີ້ທຸກຄົນ. ແລ້ວກະຈະເອົາຜັກລົງໄປ ຜັກສ່ຽວ ຜັກຊີ ແລ້ວກະຜັກບົ່ວເນາະ ໃບຜັກບົ່ວນະ ມັນຈະສຸກໄວຢູ່ແລ້ວ. ໂຕນີ້ເຮົາຈະໃສ່ປິດທ້າຍນັ້ນເອງເດີທຸກຄົນເດີ. ແລ້ວກະຕາມດ້ວຍໝາກເຜັດຕົບແຕ່ງສີສັນ ເພາະວ່າເຮົາຈະບໍ່ກິນເຜັດໂຕນີ້ເນາະ. ນີ້ແຫຼະ ຄືວ່າເດັກນ້ອຍກິນໄດ້ ຜູ້ໃຫຍ່ກິນດີທຸກຄົນ. ຖ້າໃຜແບບຜູ້ໃຫຍ່ກິນກໍຢາກເຜັດກໍເອົາກັບໝາກເຜັດໄປເລີຍແບບນີ້. ແຕ່ວ່າຖ້າໃຜທີ່ມັກກິນເຜັດປົກກະຕິຢູ່ແລ້ວ ກໍຕຳໃສ່ກັບເຄື່ອງເນາະ ເຄື່ອງອັນຫົວສີໄຄ ເຂົ້າເບືອທີ່ເຮົາຕຳຫັ້ນນະ ແລ້ວກໍມາຕົບແຕ່ງເປັນໝາກເຜັດ ເປັນໜ່ວຍ ເປັນໝາກນຳຫຼັງກໍໄດ້. ແຕ່ໂຕນີ້ເຮົາໃສ່ຕົບແຕ່ງເລີຍ ເຮົາຈະບໍ່ໃສ່ໂຕຕຳຮວມລົງຫັ້ນເນາະ ແມ່ນບໍ່ທຸກຄົນ? ໂອ້ຍ ໜ້າແຊບຫຼາຍ ຈ້ຳນີ້ ໂອ້ ນົວຕົວໆແທ້ທຸກຄົນ. ກິນກັບເຂົ້າໜຽວນີ້ແຊບຫຼາຍເດີ ແກງອ່ອມ ຫຼືວ່າເອາະໝູເນາະ ເປັນອາຫານອີສານທຸກຄົນ ອາຫານໄທ ອາຫານລາວທຸກຄົນ. ເຫັນບໍ່ ມັນຈະຕົວໆແບບນີ້ເລີຍ. ກິນກັບເຂົ້າຈ້າວ ຫຼືເຂົ້າສວຍນີ້ກະສຸດຍອດຄືກັນ. ແຕ່ວ່າຄັກແທ້ແມ່ນຕ້ອງແມ່ນເຂົ້າໜຽວ ໜຶ້ງເຂົ້າໜຽວຮ້ອນໆ ຈ້ຳຄຸຍນະທຸກຄົນເນາະ. ເອີ້ນຈ້ຳ ເອີ້ນຄຸຍ ແບບນີ້ຖືວ່າຈົບ ຖືວ່າແລ້ວແລ້ວທຸກຄົນ. ເຮັດກິນໄດ້ ເຮັດຂາຍດີເດີ.